ໄປເຮັດຈັ່ງໃດຄືວ່າເປັນແນວນີ້ ອັນນີ້? ເອົ້າ ເຮົາຊິຂຶ້ນໄປນັ້ນມ້າງຫຼັງຄາໃຫ້ເຂົາແລ້ວ ບາດນີ້ຝົນມັນຕົກເດ້ ຝົນມັນຕົກແລ້ວມັນມື່ນ. ເອົ້າ ໃຫ້ເບິ່ງໃໝ່ເບິ່ງດູຫາ. ຕຳ. ເອົ້າ ໂອ້ ຄືບໍ່ແມ່ນຖືກເຂົາຊອກ. ຂ້ອຍນ້ອຍໃຈນີ້ເປັນແບບໃດ ຄວາມໝາຍ? ຂ້ອຍນ້ອຍໃຈໃນວາສະໜາ ກໍແບບວ່າເຮົາກໍຄິດວ່າ ຊີວິດເຮົາເນາະ ໃຫຍ່ຂຶ້ນມາແລ້ວກໍໄດ້ຜົວ ກໍຢາກເພິ່ງພາອາໄສຜົວ ແບບວ່າເວລາທີ່ເຮົາລຳບາກ ຫຼືວ່າທຸກຍາກ ແບບວ່າທຸກໃຈ ກໍມີຄົນທີ່ວ່າຄອຍແບບວ່າໃຫ້ກຳລັງໃຈ ຫຼືວ່າສູ້ໄປນຳກັນຫັ້ນນະ. ອັນນີ້ລົ້ນເຮົາແນມຫາໃຜກໍບໍ່ມີຫັ້ນນະ. ໄດ້ຜົວແຕ່ລະຄົນກໍພໍແຕ່ສ່ຳນັ້ນອີ່ຫຼີ. ໄດ້ຜົວຢູ່ໄທກັນນີ້ເດ້ ນີ້ ແປດເຂັມພຸ້ນ. ເປັນອະໄລ? ອ້າວ ຖືກໄມ້ຄ້ອນເຂົາບໍ? ຖືກກຳໄອ້ຈັນພອຍ ແລ້ວຂ້ອຍລະຫັນຫຼັງເພິ່ນ ຂ້ອຍບໍ່ຄິດວ່າເພິ່ນຊິເອົາປີໃໝ່ມາຟາດໃສ່ເດ້ ປີກຳລັງມາພໍດີປຸບ ພໍດີປີມືດໝົດເລີຍ ເລືອດນີ້ອາບໝົດເລີຍນະ ເວລາທີ່ອັນນີ້ຫາ. ເປັນໜີ້ແລ້ວກໍຕ້ອງໃຊ້ ຄືເພິ່ນວ່າຫັ້ນແຫຼະເນາະ. ແມ່ນ ຄືຊີວິດຄົນເຮົາເນາະ ແບບວ່າ ເວລາທີ່ວ່າເຈີບັນຫາ ຫຼືວ່າອີ່ຫຍັງຫັ້ນນະ ມັນເຈີທາງຕັນ ແຕ່ວ່າແນມຫາໃຜກໍບໍ່ມີ ເຮົາກໍບໍ່ຮູ້ວ່າເຮົາຊິຫາໄປປຶກສາຜູ້ໃດ ບໍ່ຮູ້ວ່າຊິໄປຂໍຄຳປຶກສາ ຫຼືວ່າຄວາມຄິດເຫັນນຳຜູ້ໃດຫັ້ນນະ. ໂດຍ. ເພາະວ່າເຮົາກໍບໍ່ຮູ້ວ່າເຂົາເປັນຈັ່ງໃດກັບເຮົາແດ່ ແຕ່ຄືກັບ ແມ່ນ ຄືເຮົາກັບນ້ອງຄາມີນີ້ກໍຮູ້ຈັກກັນ ແລ້ວກໍອີກຢ່າງກໍຊີວິດຜ່ານມາ ມາໝົດແລ້ວຫັ້ນນະ. ແລ້ວກໍຄິດເຫັນເຮົາເບາະ ຫຼືວ່າແນວໃດ? ແມ່ນ ຄິດແບບນີ້ ທາງເຮົາກໍເລີຍຄິດໃສ່ນ້ອງພາມີຫັ້ນນະ ວ່າເພາະວ່າຄວາມຮູ້ສຶກ ຄວາມເຂົ້າໃຈມັນອາດຊິເຂົ້າໃຈຫຼາຍກວ່າຄົນອື່ນທີ່ວ່າເຂົາອັນນັ້ນເນາະ. ໂດຍ. ກໍເລີຍວ່າ ໄປຫານ້ອງພາມີ ມີຫຍັງກໍນຶກເຖິງແຕ່ນ້ອງພາມີກ່ອນ ແຕ່ວ່າຖ້ານ້ອງພາມີເພິ່ນມີເພິ່ນກໍໃຫ້ແບບນີ້ນະ. ໂດຍ. ຖ້າວ່າເພິ່ນບໍ່ມີກໍຄືວ່າຫັ້ນແຫຼະ. ຄືຍາມເຮົາມີເຮົາກໍແກ້ໄຂໃຫ້ຫັ້ນນະ ນອກຈາກວ່າເຮົາບໍ່ມີນີ້ກະຈົນປັນຍາແຫຼະ ກະບໍ່ມີໃຫ້ຢືມ. ແມ່ນ. ຄັນວ່າຄືມີ ຄືຜ່ານມາກະໃຫ້ຢືມ. ແມ່ນ. ເນາະ ພໍໄດ້ແດ່ກະໃຫ້ຢືມ ຄັນວ່າບໍ່ມີນີ້ກະຈົນປັນຍາເຮົາກໍໄດ້. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີເນາະ ພີ່ນ້ອງເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ກັນມື້ນີ້ ເປີດພາບມາກໍຢູ່ເຮືອນສາວຫຼ້າເນາະ ພີ່ນ້ອງເນາະ. ສາວຫຼ້າອ້ວນນັ້ນແຫຼະພີ່ນ້ອງເອີຍເນາະ ຫຼືວ່າແມ່ນ້ອງຊັນວາ ພາໄສ ພີ່ນ້ອງເອີຍ. ມື້ນີ້ເຂົ້າມາຖາມຂ່າວລາວກ່ອນພີ່ນ້ອງເອີຍ ເຊົາແລ້ວບໍ່ແຂນເພິ່ນ ມື້ວ່າເອົາຜ້າຂູດນັ້ນແຂນເຈົ້າຂອງຫັ້ນເນາະ. ສະບາຍດີເດີ. ໂດຍ. ເອົາຜ້າຂູດເຊົາແລ້ວ ແຕ່ວ່າຕົກກະໄດຕໍ່ອີກ. ເອົ້າ ຊ່າງວ່າແທ້. ໄປເຮັດຈັ່ງໃດຄືວ່າເປັນແນວນີ້ ອັນນີ້? ເອົ້າ ເຮົາຊິຂຶ້ນໄປນັ້ນມ້າງຫຼັງຄາໃຫ້ເຂົາແລ້ວ ບາດນີ້ຝົນມັນຕົກເດ້ ຝົນມັນຕົກແລ້ວມັນມື່ນ. ເອົ້າ ໃຫ້ເບິ່ງໃໝ່ເບິ່ງດູຫາ. ຕຳ. ເອົ້າ ໂອ້ ຄືບໍ່ແມ່ນຖືກເຂົາຊ້ອມບໍ່? ບໍ່ ຖືກອັນນີ້ນັ້ນແຫຼະ ລາວບັນໄດຫັ້ນເດ້ ແບບເຮົາອັນນີ້ແຕບລົງເລີຍນະ. ມື້ໃດອັນນີ້ຫາ? ວານຊືນນີ້. ເອົ້າ ອັນນີ້ ເນາະ ອັນນີ້ໄຄ ແບບວ່າມາໂຕນີ້ຕໍ່ອີກ. ໂອ້ ຢາກຫົວເຕັງ ນັ່ງໄຫ້ຢູ່ຜູ້ດຽວຢູ່. ຊ່າງວ່າບໍ່ໄດ້ເຈັບບໍ່ບາດນີ້? ບໍ່ເຈັບເດ້ ນັ່ງໄຫ້ຜູ້ດຽວຢູ່. ນັ່ງໄຫ້. ໄຫ້ແລ້ວມັນເຈັບບໍ່ ມັນແຂນ. ເຈົ້າພັດໄປເຮັດແນວໃດ ຄືວ່າຕົກຂຶ້ນຄັນໄດໄປນະ? ອັນຄັນໄດທີ່ແບບວ່າມ້າງຫຼັງຄາເຮົານະ ບາດນີ້ຝົນມັນພັດລົງມາແລ້ວ ເຮົາກໍອັນນັ້ນວ່າຊິລົງ ມັນລົງບໍ່ທັນ. ໂດຍ ໂດຍ. ເອີຍເນາະ. ມື້ກ່ອນຫັ້ນເນາະ. ໂດຍ ໄປຕັດ ມື້ທີ່ວ່ານັດກັບເຈົ້າວ່າຊິໄປນັ້ນແຫຼະ. ເອີ ນັ່ງກ່ອນເດີ. ຕັ້ງນັ່ງບໍ່ມີເດ້. ບໍ່ ໂດນນັ່ງນັ້ນເລີຍ. ນັ່ງເກີບໄດ້ເອົາມາຢູ່. ອັນນີ້ບໍ່ທີ່ວ່າເສດເຫຼັກໄປເກັບຫາ? ແມ່ນ. ໂອ້ ມັນຄືຊິມີອັນແທ້ ມີສານມີຫຍັງ. ແມ່ນ ເຂົ້າຫູດັງເດ້ ເຂົ້າຫູດັງແລ້ວມັນແສບ ມັນເຮັດໃຫ້ເປັນຫວັດຂີ້ມູກໄຫຼ. ເຮົາຕ້ອງປິດໄວ້. ນີ້ເຂົ້າຕົ້ມບໍ່ ຫຼືວ່າແນວໃດນີ້ຫາ? ແມ່ນ ເຂົ້າຕົ້ມ. ແຕ່ຂ້ອຍນ້ອຍ ຂ້ອຍກໍຂຸດຢູ່ເຫຼັກ ແຕ່ວ່າມັນບໍ່ແມ່ນເຫຼັກແບບນີ້ ເຫຼັກເຂົາມາຖິ້ມ. ອັນນີ້ຍົມ. ເອີ ອັນນີ້ເຂົາກໍຖິ້ມນີ້. ຖິ້ມບໍ່? ອັນນີ້ໄດ້ເທົ່າໃດຂາຍນີ້ນະ? ກໍເຮົາຕ້ອງແຍກຕອນ ອັນນີ້ໂລ 10,000 ຫຼືວ່າ 8,000 ນີ້ແຫຼະ ຖ້າວ່າຂີ້ລ້າຍນະ. 8,000 ໂລ 10,000. ອັນນີ້ໂລ 3,000. ໄປແບບຊີ້ຄູ່ມື້ບໍ່ເຈົ້ານະ? ແມ່ນ ມື້ວານນີ້ເຂົາເທ ແຕ່ວ່າເຮົາບໍ່ໄຫວເນາະ ເຮົາແບບວ່າເຮົາມັກເປັນວິນຫັ້ນນະ ມັນແດດຮ້ອນແຮງກະເດກະດໍ. ເຮົາກໍເລີຍລຸກຂຶ້ນຊະກ່ອນ ແລ້ວກໍໄປກັບເຂົ້າໄປ. ມື້ນີ້ກໍໄປພຸ້ນແມ່ນບໍ່? ໄປຄືກັນ. ຍັງສູ້ຊີວິດ ສົມກັບວ່າຊື່ຊ່ອງສາວຫຼ້າສູ້ຊີວິດອີ່ຫຼີພີ່ນ້ອງເອີຍ. ແມ່ນ. ຂ້ອຍເບິ່ງຢູ່ໃນຄລິບເຈົ້າ ຖາມ FC ວ່າ ອັນເຫັດຫຍັງເນາະອັນນີ້ວະ? ເຫັດ ບໍ່ຈັກເຫັດເລີຍ. ວ່າໄປລັກຫາເຫັດຜູ້ດຽວໄດ້ເຫັດປວກບໍ່ຈັກ. ແມ່ນໄປລັກຫາເຫັດ ຫຼືນັດເຈີຜູ້ບ່າວບໍ່ ໃນປ່າເຫັດ ຫາໄປຫາມາເຈີຜູ້ບ່າວໃນປ່າເຫັດເນາະ. ແມ່ນ. ເຈີມີແຕ່ຜູ້ເຖົ້າແຫຼະ. ຜູ້ເຖົ້າຫາເຫັດບໍ່? ສຽງແຊວໆຢູ່. ຢູ່ກັບໃຜເຮືອນນີ້ນະ? ລູກສາວເພິ່ນໄປເຮັດວຽກ. ຝົນນະ? ໄອ້ນ້ຳຝົນນະນອນນຳແມ່ເຖົ້າ ແຕ່ຜູ້ກາງກັບຜູ້ນ້ອຍຢູ່ນຳຂ້ອຍ. ອັນຜູ້ກາງອັນໄປເຮັດວຽກກັບເອື້ອຍ. ເຮັດວຽກຢູ່ໃສ? ໃນເມືອງ. ນ້ຳຝົນນະໄປວຽກເລີຍ? ແມ່ນ ໄປອັນເຮັດຮ້ານເຝີ. ໄປເສີບບໍ່ ຫຼືວ່າຈັ່ງໃດ? ລ້າງຖ້ວຍ. ລ້າງຖ້ວຍ. ໄປເສີບເລີຍ. ບໍ່ໄຫວດອກເນາະ. ຍ່າງກໍບໍ່ໄຫວແລ້ວ. ແລ້ວກໍໄອ້ທັນວ່າຫັ້ນລ້ຽງນ້ອງ ສອງຄົນ ໄອ້ນ້ອງເພິ່ນນະ ເງິນເດືອນກໍ 5 ລ້ານ. 5 ລ້ານ ໂອ້ ເນາະ ກໍໄຄກວ່າບໍ່ໄດ້ເດ້. ແມ່ນ ພໍໄດ້ນີ້ຢູ່. ແມ່ນແຫຼະ ຫາໄປ. ອັນນີ້ຫຼຽນບໍ່ນະຮະ? ເພາະວ່າມັນເປັນແບບວ່າ ສ້ອຍຄໍ. ມີແຕ່ສ້ອຍຫັ້ນເດ້. ຈັກກາຫຍັງແຫຼະ ໃຫຍ່ ຈັກວ່າທອງຄຳຢູ່. ໄປຄູ່ມື້ເນາະ ສາວຫຼ້າເນາະ. ແມ່ນ. ບໍ່ໄດ້ຢູ່ບໍ່ເຈົ້າກໍແຕ່ລະມື້ນະ? ບໍ່ ໄປບາງເທື່ອກໍ ບາງທີກໍໄດ້ເງິນເດ້. ໂດຍ. ໄປຄູ່ມື້ ໄປບາງເທື່ອກໍໄດ້ເງິນ ແບບວ່າເຮົາເກັບແຫວນເກັບຫຍັງຫັ້ນນະ ເປັນແຫວນເງິນເປັນຫຍັງກໍ ເຮົາກໍຂາຍໄດ້ 10 20 ພັນແບບນີ້ນະ. ໂດຍ ໂດຍ. ຖ້າວ່າອັນໃຫຍ່ແດ່ໜ້ອຍໜຶ່ງກໍ 50. ອັນນີ້ເກັບມື້ດຽວບໍ່ ໄດ້ສ່ຳນີ້ນະ? ອັນນີ້ມື້ດຽວ ມື້ວານນີ້ຢູ່ເຮືອນແມ່ພຸ້ນສາມສອບ. ກໍເລີຍບໍ່ໄຫວແຮງ ຈ່ອຍເປັນລົມຍ້ອນ. ອາການເຈົ້າຕອນນີ້ເປັນແນວໃດ? ເຮົາແບບວ່າເຮົາເມື່ອຍ ເຮົາແບບຄວາມດັນເຮົາຂຶ້ນຫັ້ນນະ. ຄວາມດັນຂຶ້ນ ຄວາມດັນຕັ້ງຊົງ ໄຂມັນນີ້ເປັນຢູ່ບໍ່? ເປັນ ເປັນມາແຕ່ດົນແລ້ວ. ແຕ່ວ່າບໍ່ຄະລຳແມ່ນບໍ່? ແມ່ນແຫຼະ ໂອ້ຍ ເສຍຄະລຳຫຍັງ. ຄະລຳບໍ່ໄດ້ເນາະ. ອຶດແນວຄະລຳຢູ່ນີ້. ກິນໝົດ ປາແດກ ຂອງດອງກິນ ແຮງມັກເດ້ ປາແດກ ແຈ່ວບອງ. ປາໂຕໜ້າຂາວເດ້. ແນວເນາະ ຄັນຊິວ່າໄດ້ເວົ້າຜູ້ດຽວເນາະ. ເຈົ້າເຫັນວ່າຂ້ອຍເປັນແນວນີ້ກັນເນາະ ເຈົ້າຈະວ່າ ເປັນຈັ່ງໃດເນາະ ຂາຍຄຣີມນີ້ເນາະ ອອກກ້ອງເບິ່ງດູ ໃຫ້ແມ່ສົມປອງເບິ່ງນີ້. ເບິ່ງໜ້າລາວນີ້ກວ່າຂາວໆ. ແມ່ສົມປອງຄືວ່າເຈ້ຕຸກ ອັນ ເຈ້ຕຸກ ຂາຍຄຣີມຊິເບິດແລ້ວເພິ່ນວ່າ. ໂອ້ ສະບາຍດີເດີ. ສະບາຍດີ. ເຈ້ຕຸກ ເອົາມາພີ້ເບິ່ງດູຫາ. ຂາຍຄຣີມລ້ຽງແມ່ຫຼ້າ. ລ້ຽງແມ່ຫຼ້າ ລ້ຽງ ລ້ຽງລູກແມ່ຫຼ້າພ້ອມເດີ. ໂອ້ຍ ສະບາຍດີເດີພາມີ. ໂດຍ ສະບາຍດີ. ນ້ອງພາມີກັນເນາະ ບໍ່ໄດ້ເຫັນກັນດົນ. ພີ່ນ້ອງເອີຍ. ແມ່ນ. ແຕ່ງານອັນນັ້ນພຸ້ນແຫຼະ ມີວຽກ ແລ້ວກໍມື້ນັ້ນກໍເຈີກັນ ບໍ່ໄດ້ເຂົ້າມາ. ມາເຮັດອັນນີ້ຊ່ອຍກັນແດ່. ເພິ່ນບອກວ່າເພິ່ນຊິມາເທຢູ່ນີ້. ແມ່ນບໍ່? ໃຫ້ອາຕຸກມາເກັບເອົາໂລດເພິ່ນວ່າ. ປ້າ ເບິ່ງຢູ່ເຈື່ອເບິ່ງດູຫາ. ອັນນີ້ໃຊ້ໄດ້ຈັກມື້ເລີຍ? ຫວ່າງເພິ່ນຝາກມາ ຫວ່າງໄປເອົານຳນ້ອງພາມີເດ້. ກັບໂຕຄຣີມໂຕໜຶ່ງ ໂຕເປັນພາເຫຼືອມໆນະ. ໄປເອົາມາໃໝ່ແລ້ວບໍ່ຫະ? ຄຣີມໄຂ່ມຸກ. ເຈົ້ານະ. ຄຣີມໄຂ່ມຸກບໍ່ໄດ້ກິນຫຍັງວະ? ໄປເອົາມາໃໝ່ແລ້ວບໍ່? ບໍ່ ຍັງບໍ່ໄດ້ວ່າ ເພາະວ່າຍັງຊິໂອນເງິນໃຫ້ເພິ່ນກ່ອນ ໄປແປງໂທລະສັບກ່ອນ ໂທລະສັບມັນຮັບບໍ່ໄດ້. ໃຊ້ເອງນຳ ຂາຍນຳ. ໃຊ້ເອງ ອັນກ່ອງໂຕເພິ່ນໃຫ້ໃຊ້ ໂຕເພິ່ນໃຫ້ລອງໃຊ້ແລ້ວ. ເຂົາໃຫ້ມາເຮັດວຽກ ບໍ່ແມ່ນໃຫ້ມາເກັບເອົາຂອງໃດ. ສະບາຍດີເດີພໍ່ບັນທົງ. ສະບາຍດີ. ໂອ້ ສະບາຍດີພີ່ນ້ອງ. ອອກກັນໄດ້ຢູ່. ໂອ້ ມັນກໍຂາວແຫຼະເນາະ. ທາໃສ່ໃນຄໍໃຫ້ມັນຂາວຊ່ຳ. ບໍ່ແລ້ວ. ຮະ? ເດ້ ຜູ້ຊ່ອຍກໍມີຢູ່. ໜ້າຂາວຄໍແຫຼະ ຍາມດອກ. ແມ່ນບໍ່? ຍັງບໍ່ໃຊ້ໄດ້ສອງປຸກ ຈະຊ່ອຍກະເນາະ ເນາະ. ເຈົ້າມັກບໍ່? ໃຊ້ ຊ່ອຍສອງປຸກບໍ່ໄດ້ ຫາບໍ່ໃຊ້ໄດ້. ເຈົ້າບໍ່ເຂົ້າໃຈ. ບໍ່ ຄຣີມຫຍັງກໍຄືກັນ ຖ້າວ່າເຮົາດູແລຄືຄວາມໝາຍນະ ເຮົາອົບເຮົາຫໍ່ນະມັນຂາວ ເຖິງເຮົາຊິດຳກໍມັນຂາວ ວ່າພື້ນໜ້າຫະ. ໜ້າຂາວ. ຍັງເຈັບແມ່ນຕະກີ້ຜ້າ. ເອົາ ເຮົາເອົາງ່າຍໆເນາະ ຄືແບບວ່າຄຣີມນະ ເຮົາຊື້ມາທາໜ້າຢ່າງດຽວພໍ ຢ່າທາຄໍ ມັນຊິເປືອງ. ປະຢັດ. ຄືແປ້ງຄືກັນ ຖ້າທາແລ້ວຕ້ອງທາຄໍທາໜ້າ ເນາະ ມັນແພງ ອັນນີ້ມັນແພງເດ້. ເຮົາກໍເບິ່ງວ່າ ສີເຮົາແບບໃດ ເຮົາກໍທາ. ມັນແພງເດ້. ເຮົາເປັນຫຍັງເຮົາຈັ່ງບໍ່ຢາກທາ ເຮົາຊື້ມາ. ເອົາອອກເບິ່ງດູ ເສື້ອເຮົາເອົາອອກເບິ່ງດູ. ແຕ່ວ່າເຮົາອັນນັ້ນເດ້. ຢ່າຄືຫຍັງຫາ ທົງເບິ່ງ ຄືຫຍັງ? ອິດສະລາມບໍ່? ອິດສະລາມບໍ່? ມຸສລິມ. ອັດສະລາມຸອາໄລກຸມ. ໃນນີ້ ອັດສະລາມຸອາໄລກຸມ. ມີຕົ້ນໄມ້ ຕົກຕົ້ນໄມ້ນຳໃນນີ້. ເບິ່ງແດ່ໃຫ້ສາວຫຼ້າຫາ ເຫັນບໍ່? ອັນນີ້ ໄປນຳກັນ ອັນນີ້ກໍໄປຄືກັນ. ໃຜເອົາມາໃຫ້ເລືອກ? ເຈົ້າເກັບມາ. ເວົ້າ ໃຜຊິເອົາມາໃຫ້ ກໍຂ້ອຍໄປເອົາມາແຫຼະ. ເກັບນຳກັນນີ້ແຫຼະ ຂ້ອຍກໍຍັງໄປເກັບ. ໄປເກັບນຳກັນນີ້ແຫຼະ. ເສື້ອງາມໆ ເບິ່ງນີ້ ເປັນຂີ້ເປັດໝົດ. ບໍ່ໄດ້ເຂົ້າມາຫານີ້ຈະຫຶງແລ້ວເນາະ ສະຕຸກ ຈັ່ງໃດຢູ່ດີມີແຮງເບິດທຸກຄົນ ເຈົ້າກໍໄດ້. ຢູ່ດີມີແຮງຢູ່ ນ້ອງພາມີເດ້ຊັ້ນນະ. ກໍຢູ່ດີມີແຮງຢູ່. ເປັນຈັ່ງໃດ ນ້ຳຝົນໃຫຍ່ແລ້ວບໍ່? ໂອ້ຍ ຈະຖາມດີໆເດີ ຝົນຫຼາຍຝົນ. ຮະ? ເວົ້າດິ ຕອບເວົ້າໄທ. ແມ່ນບໍ່? ຝົນມີຫຼາຍຝົນເດ້. ເອື້ອຍຝົນຢູ່ພຸ້ນ. ບໍ່ແລ້ວ ຝົນອັນນີ້ໃດ໋ ຝົນລູກນ້ອຍໆ ຫະ ຝົນກອງກ້ອຍເດ້. ບໍ່ຮູ້ ໄມ່ຮູ້ ເລີຍ. ເຈົ້າຮູ້ບໍ່ວ່າມື້ເຊົ້ານີ້ຖາມຂ້ອຍວ່າ ແມ່ຫຼ້າເຈົ້າເມື່ອຍບໍ່? ເມື່ອຍບໍ່? ທີ່ລົດມາຫັ້ນ ຂ້ອຍວ່າເມື່ອຍ. ໄປເກັບ ຂ້ອຍເລີຍຖາມວ່າ ເຈົ້າຖາມແມ່ຊິຫຍັງລູກ? ຊິເກັບເຫຼັກຊ່ອຍແມ່ບໍ່ວະ? ເຂົາກໍເມື່ອຍຄືກັນ ເມື່ອຍ ເມື່ອຍຫຼິ້ນ ບໍ່ໄດ້ເກັບເຫຼັກ. ນຶກວ່າ ຖາມຄັກແນ່ໄດ້ວ່າ ແມ່ຫຼ້າເຈົ້າເມື່ອຍຢູ່ບໍ່ວະ? ມັກຖາມມາ ບໍ່ໄດ້ຢ້ານເນາະ. ມາບັດນີ້ພີ່ນ້ອງເອີຍ ບໍ່ຢູ່ບໍ່ເຮືອນຫຼັງນີ້ເນາະ ເກສານີ້ ໄປເຮັດວຽກແລ້ວບາດນີ້. ແມ່ນ. ທົ່ງຄືບໍ່ໄປຫາເຮັດວຽກນຳເຂົາ? ໂອ້ຍ ເຈົ້າ ຂ້ອຍບໍ່ໄດ້ຢູ່ຖົງເງິນດອກ ເງິນເດືອນດອກ ແຕ່ວ່າສຳລັບເນາະ ຄ່ານ້ຳມັນລົດເຮົາກໍບໍ່ຈຸບ. ແມ່ນບໍ່? ເອົາ ເດືອນໜຶ່ງເຈົ້າກໍໄລ່ເບິ່ງກວ່າ. ໄປມາ ໄປມາ. ແຕ່ເງິນເດືອນເພິ່ນລ້ານປາຍ. ລ້ານປາຍເນາະ. ບັດຫັກຄ່ານັ້ນຄ່ານີ້ກໍ ເຮົາຊິເຫຼືອຫຍັງ? ຄືວ່າອັນເຮັດວຽກມື້ໜຶ່ງ 27,000 ໂອທີວ່າ ບັດຕັດພັດມື້ໜຶ່ງ 300,000 ຖ້າວ່າບໍ່ໄປຫັ້ນນະ ຄວາມໝາຍ. ອັນນີ້ຮ້ານເຫຼັກເສດເດ້ ຮ້ານເຫຼັກເດ້. ຂະໜາດເປັນໄຂ້ເປັນໜາວມາບັດຕັດອອກ ມື້ໜຶ່ງແສນປາຍຮ້ານເຫຼັກເດ້. ອີກຢ່າງກໍເນາະ ເຮົາພັດທ່ຽວໄປການຄູ່ມື້ຄູ່ມື້ ນ້ອງໂຊກ ເຮົາຕ້ອງໃຊ້ນ້ຳມັນນະ. ໄປແລ້ວບໍ່? ໂອ້ຍ ໄປໄດ້ 2 ເດືອນປາຍ 2 ເດືອນແລ້ວ. ໂຊກອອກໂຮງຮຽນໄປເຮັດວຽກແລ້ວ. ເຈົ້າຄືບໍ່ໄປເຮັດນຳລາວ? ວຽກນົມ. ຮ້ານເຫຼັກນີ້ ຄືບໍ່ໄປເຮັດນຳເຂົາ? ມື້ໜຶ່ງ 120,000 ຂອງນ້ອງໂຊກ ຂອງຜູ້ໃຫຍ່ລະ 150,000. ໄປເຮັດນຳເຂົາກວ່າພໍໄດ້ເງິນ. ນ້ອງໂຊກເດ້. ປານຢາກໄດ້ເມຍອັນນີ້ກະ. ບໍ່ ຄັນວ່າມັນໃກ້ ຄັນວ່າຢາກໄປເຮັດນະ. ມື້ລະແສນ ມື້ລະແສນ. 12 ນີ້ໃກ້ອອກໄປນີ້ກໍຫັ້ນ ດຽວຊິໄປໜຶ່ງເນາະ. ໂອ້ຍ ເອົາໄປເອົາມາ. ບໍ່ ແຕ່ວ່າເຈົ້າເລືອກ ເຈົ້າຕ້ອງເລືອກ. ເລືອກຈັ່ງຊີ້ແຫຼະ ເລືອກອອກ ຈັດອອກໄປເປັນ. ໂອ້ຍ ບັກໂຊກກໍຍັງໄດ້ອີກວ່າ ທົ່ງຊິບໍ່ໄດ້. ນ້ອງໂຊກໄປ ໂອ້ຍ ເພິ່ນໄປຢາກ ເມຍມາແລ້ວໃດ໋ ເມຍມາ ເມຍບໍ່ໄດ້ຄືຜົວໃດ໋. ເມຍຮ້າຍເກັ່ງ. ແຕ່ ຂະໜາດອັນຫຍັງກໍລາວຕິດໂຍມໃຫ້ຕ້ານ ອີຕ້ານນະເນາະ ຖົງໂຍມມັນ 20 ໂລເນາະ. ເອົ້າ ລາວວ່າ 20 ໂລ ໄດ້ເຄິ່ງໜຶ່ງວ່າໃດ໋. ແລ້ວກໍບັດນີ້ເປີດເບິ່ງດູວ່າໃດ໋ ແລ້ວກໍຜ່າເບິ່ງ ຜ່າເບິ່ງ ມີແຕ່ເຫຼັກ ກຶ່ງ. ໂອ້ ເມຍລາວຈຳກັດ. ລາວລະອຽດຢູ່ເດ້ ແບບວ່າ ອັນນີ້ເນາະ ນີ້ໂຍມກັບອັນເຫຼັກນີ້ມັນຊິຄ້າຍໆກັນ ມັນບໍ່ມີ. ໂດຍ ໂດຍ. ມັນບໍ່ໄດ້ ມັນບໍ່ໄດ້ອັນໃດ ມັນຄ້າຍໆກັນ ເຫຼັກກັບໂຍມອັນນີ້. ບັດເຮົາບໍ່ເປັນອີ່ຫຼີກະ ແມ່ນ. ມັນກະອັນນັ້ນແນ່ນອນແຫຼະ. ແມ່ນ. ຖືກຮ້າຍຫົວ ຖືກໄລ່ໜີພ້ອມແຫຼະ. ນ້ອງໂຊກບາງເທື່ອກໍໄດ້ເງິນພິເສດ ມື້ໜຶ່ງ 30 ບາງເທື່ອເພິ່ນໃຫ້ຊື້ນ້ຳຊື້ໃນ ເພິ່ນເຮັດເດ້ ເພິ່ນຢູ່. ໂດຍ ແລະຄົນເຮົາດຸໝັ່ນອີ່ຫຍັງກໍໄດ້ເບິດແຫຼະພີ່ນ້ອງເອີຍ. ຂຶ້ນຢູ່ກັບເຮົາເນາະ ສາວຫຼ້າ. ບໍ່ຄິດວ່າເພິ່ນຊິປ່ຽນໄດ້ ແບບສົມເພິ່ນຫຼິ້ນຢູ່ພີ້ນະ. ບັດໄປແລ້ວບໍ່ໄດ້ຄືເພິ່ນນັ້ນໃດ. ແມ່ນຄວາມມັນແຫຼະ ໄປໂຮງຮຽນກໍ ເພິ່ນຮຽນບໍ່ໄດ້ເລີຍ ໄປຮຽນກໍ ແອນ້ອຍເດຊະ? ແອນ້ອຍຫັ້ນນອນເນາະ. ເພິ່ນກໍ ໄປເກັບເຫຼັກນຳແມ່ ກັບນ້ອງຝົນ. ເບິ່ງຖາມເອື້ອຍຫຼ້າກ່ອນພີ່ນ້ອງເອີຍ ບາດນີ້. ໂດຍ. ຄືພໍ່ໃຫຍ່ເປັນແນວໃດຊ່ວງນີ້ຫະ? ເອົ້າ ລາວກໍເວົ້າງ່າຍໆ ກໍເນາະ ຄົນເຖົ້າຄົນແກ່ ແບບວ່າໂລກຄົນແກ່ວ່າຊັ້ນຊະ. ຈັກໜ້ອຍເຈັບ ຈັກໜ້ອຍເຊົາ ແບບນີ້ຫັ້ນແຫຼະ. ທ້ອງເຫຼືອງ ທ້ອງແດງເໝືອນຄຳ. ແມ່ກໍພໍ່ແມ່ບໍ່ ແມ່ເຖົ້າປັດ. ໂອ້ ອີແມ່ລາວລົ້ມດຸ ອີແມ່ຫະ ລາວລົ້ມແບບວ່າລາວຍ່າງແລ້ວລາວລົ້ມ ມັນມື່ນຫັ້ນນະ. ໂດຍ. ກົ້ນຂີ້ທັງ. ຜູ້ເຖົ້າຊ້ຳເນາະ. ແມ່ນ ລາວກໍເຈັບແບບນັ້ນແຫຼະ. ມື້ນັ້ນກໍພາໄປເປົ່າ. ເອົາແມ່. ວານຊືນນີ້ກໍ ມີແຕ່ອັນນັ້ນ ເຈັບໆ ໂຊໆ. ແບບຊິມີສິດລຸ້ນໄດ້ນີ້. ມັນເປັນທຳມະດາເລື່ອງເຈັບໂຊ. ແມ່ນ ແມ່ນ. ອີແມ່ລາວພັດເນາະ ຄົນແບບວ່າໄປຫັ້ນນະ ເຮັດນັ້ນເຮັດນີ້ ຍ່າງນັ້ນຍ່າງນີ້ກໍລົ້ມ. ຫາກອາການເພິ່ນເຊົາແລ້ວເນາະ ພໍ່ເຖົ້າເພິ່ນບໍ່ອັນ ແຕ່ວ່າອັນນັ້ນນະ ຫວ່າງທີ່ວ່າເຈົ້າຈະເວົ້າວ່າລາວເປັນອັນນັ້ນນະ ນຳອາຈານບຸນຍູ້ເດີ. ເຊົາເດ້. ລາວຍັງບໍ່ທັນໄດ້ກິນເລີຍນະ. ໂອ້ ແມ່ນບໍ່? ຍັງເປັນຢູ່. ກໍຄືຕອນນີ້ນະ ຍັງບໍ່ໄດ້ກິນຢາແມ່ນບໍ່? ແມ່ນ ມີແຕ່ຢາໝໍເພິ່ນຈັດໃຫ້ຊື່. ຍັງບໍ່ໄດ້ກິນຮາກໄມ້. ແມ່ນ. ກິນແຕ່ອັນທີ່ວ່າເພິ່ນຈັດໃຫ້ ແລ້ວກະມັນໝົດແລ້ວເຮົາກໍໄປຊື້ອັນນີ້. ຖານະຄອບຄົວກໍຍັງສູ້ຄືເກົ່າ. ແມ່ນ. ເສົາຫຼັກ ສູ້ແບບນີ້ແຫຼະ. ເສົາຫຼັກກໍຄືເສົາຫຼ້າເນາະ. ແມ່ນແຫຼະ ເພາະວ່າບາງເທື່ອກໍເຮົາເມື່ອຍເນາະ ບາງທີເຮົາເມື່ອຍ ເຮົາໄປເຮັດວຽກເລີຍ ເຮົາໄປເກັບເຫຼັກຫຍັງແດ່ ເຮົາເມື່ອຍ ເຮົາມາຄ່ຳແລ້ວກໍອີ່ແມ່ໂທນຳ ບາງເທື່ອເຮົາກໍຢາກຮ້າຍ ແບບວ່າບໍ່ແມ່ນຢາກຮ້າຍຫຍັງ ເຮົາຮູ້ຢູ່ວ່າລາວກໍເປັນຫ່ວງ ແຕ່ບາງທີເຮົາເມື່ອຍ ເຮົາກໍຍັງບໍ່ຢາກລຸກ. ຕາກແດດເດ້ ມັນຮ້ອນ. ມັນເປັນວິນຫັ້ນນະ ຊິໃຫ້ລຸກປຸບບາດດຽວມັນກໍບໍ່ໄດ້ຫັ້ນນະ. ມັນເອົາເຫຼັກເອົາຫຍັງ. ບັດນີ້ຄືອັນເຂົ້ານ້ຳຊຳປາຫຼັກໆ ກໍມີແຕ່ເຈົ້າເບິດບໍ່ຫາ? ແມ່ນ ກັບຜູ້ໃຫຍ່ເພິ່ນໃຫ້ເງິນຊື້ ແລ້ວກໍຊື້ມາໄວ້. ຊື້ມາໄວ້ເນາະ. ແມ່ນແຫຼະ ບັດເຮົາບັດຄົນກິນຫຼາຍ ເນາະ ຫາກໍຍອມຮັບບໍ່ ຫຼືວ່າແນວໃດ? ຍອມຮັບມາແຕ່ດົນແລ້ວ. ຍອມຮັບມາແຕ່ດົນແລ້ວ. ຂະໜົມກໍຕ້ອງກິນ. ກິນໃດກິນ ເຮົາເມື່ອຍແລ້ວເຮົາກິນ ກິນ. ຊື້ກິນເບິດເລີຍ. ກິນຕະຫຼອດ. ບໍ່ ມາກິນຢູ່ເຮືອນນີ້ແຫຼະ. ເອົາຊື້ອັນກິນ ແບບກິນຢູ່ຜູ້ດຽວ ບໍ່ກິນຢູ່. ຂະໜົມກໍຕົ້ມແບບນັ້ນກິນ. ບັດລູກອີກ ໃຄແນ່ແຕ່ວ່າເຂົາໄປເຮັດວຽກຊ່ວງນີ້ເນາະ. ແມ່ນ ຍັງແຕ່ຜູ້ນ້ອຍໆຫັ້ນແຫຼະ. ຕໍ່ໄປກໍໄປຝາກໂຮງຮຽນ ບໍ່ແມ່ນຝາກຂັງ ຝາກໂຮງຮຽນເນາະ. ມີຫົວໜ້າ. ເອົ້າ ອັນນັ້ນເດ້ ເບິ່ງແດ່ຫະ. ເຮັດເອງ ໂອ້ຍ ເຮັດເອງ. ລືມຄາວ. ຄັນເຂົ້າມານີ້ບໍ່ພໍ້ ສະແດງວ່າເພິ່ນໄປອັນນັ້ນພີ່ນ້ອງເອີຍ. ແມ່ນ ໄປຫາເຫຼັກ ບ່ອນເກັບເຫຼັກພຸ້ນແຫຼະ. ຍັງໄດ້ຫຼາຍຢູ່ບໍ່? ກໍໄດ້ຫຼາຍຢູ່. ມື້ວານເນາະ ຕຸກເນາະ. ຫົກລົດວານນີ້. ຫົກລົດ. ມື້ນັ້ນນະໄປຂຶ້ນຫຍັງ ຈັ່ງວ່າໄປຕົກອັນຫະ? ຂຶ້ນຫຼັງຄາເຂົາ. ຂຶ້ນຫຼັງຄາ. ຕົກອີຫຍັງ? ຕົກຫຼັງຄາ. ເອົາ ກໍເບິ່ງກວ່າຫາລະ ເບິ່ງດູຫະ. ຕົກກະໄດຕິ. ເອົາໄວ້ ເບິ່ງເລີຍ ໝົດເລີຍ ມື້ຊືນນີ້. ຄົນບໍ່ ຄົນໂຕນ້ອຍແຮມເນາະ ຕົກເນາະ. ບໍ່ແລ້ວ ເພິ່ນວ່າເພິ່ນຫຸ່ນດີ ເພິ່ນວ່າລົງສະພາບແບບ ດີທີ່ວ່າບໍ່ມີຄົນເນາະ. ໂອ້ຍ ແນມຊາຍແນມ ບໍ່ ມັນມື່ນເດ້ ເພິ່ນປະຫຼາດ ມັນມື່ນ. ໂອ້ຍ ຄັນວ່າມີຄົນນີ້ຈະຊິເຮັດຈັ່ງໃດເນາະ ອາຍເຂົາໄດ້ເລີຍ. ບໍ່ແມ່ນຄົນນ້ອຍຕົກ ຕົກຄັນໄດຕິສາວຫຼ້າ. ແມ່ນ ແບບດຽວນີ້ເຮົານັ້ນເຈັບດຸ. ບໍ່ໄດ້ລະວັງບໍ່ ຫຼືວ່າແນວໃດ? ກໍແຮງລະວັງແຮງເຈັບ. ມື້ນັ້ນກິນຢາ ເຂົາວ່າເປັນຫຍັງແຂນນະ? ມັນອັກເສບທາງໃນ. ເພິ່ນຈັດຢາໃຫ້ກໍໄຄແດ່ ກໍດີຂຶ້ນເດ້. ແຕ່ມັນຍັງເປັນຮອຍ ແບບມັນຮູ້ສຶກວ່າມັນເປັນຮອຍ ແຂນຂາມັນຮອຍ ມັນລົ້ມລົງເລີຍ. ແບບໃດອາການ? ອາການມັນຮອຍແບບຕາມເສັ້ນຕາມຫຍັງຫັ້ນນະ. ແບບວ່າເຮົາຢູ່ດີກໍແຂນຂາມັນອ່ອນແຮງ. ຄືແບບນີ້ແຫຼະນີ້ ເຈົ້າຈັບເຫຼັກຈັບຫຍັງ ແລ້ວເຈົ້າໄປຈັບໜ້າຈັບຕາບັດນີ້. ບັດນີ້ມັນມີເຊື້ອໂລກ ເຊື້ອລາຢູ່ນີ້ນະ. ມັນມີສານເຄມີ. ສານເຄມີ. ສານເຄມີກໍມັນເຮັດ ຊື້ໂຟຣເທັກບໍ່ ສະບູໂຟຣເທັກນະ. ອັນຕະລາຍແທ້ເຄມີນີ້. ມັນລ້າງສິ່ງສົກກະປົກອອກນະນະ. ເວລາອາບນ້ຳໄປໃສ່ຫຼາຍໆ ໃສ່ຟອງ ໃສ່ອັນນັ້ນຫາ ອາບຫຼາຍໆ ໂລດ ຜູ້ມີນ້ຳຫຼາຍຫະ. ບໍ່ເດ້. ຂີ້ຄ້ານ. ເຮົາຍັງປະຢັດອາບນ້ຳຢູ່ເຮືອນບໍ່ມີເນາະ. ອີ່ຫຼີເດ້ ເຮົາບໍ່ແມ່ນວ່າເຮົາຂີ້ຄ້ານຫຍັງ ແບບວ່າເຮົາເຮັດວຽກມາເມື່ອຍໆນະ ແລ້ວມັນນ້ຳກໍບໍ່ຢາກອາບຊັ້ນເດ້. ມາແລ້ວຄືນອນເລີຍບໍ່? ຢາກນອນເລີຍ ແຕ່ວ່າມັນນອນບໍ່ໄດ້ ມັນຄັນ. ດູດນ້ຳມັນ ເອີຍ ດູດນ້ຳ. ອັນເຫຼັກນີ້ມັນເປັນເສດເຫຼັກເດ້ ມັນຝັງຢູ່ໃນແຂ້ງຂາເຮົານີ້ ເວລາເຮົານຸ່ງເຄື່ອງ ເວລາຫຍັງ ມັນຊິເກາະ ມັນຊິສຽດສີໄປນຳເດ້. ມີເສດເຫຼັກແຕ່ ເພາະວ່າ ຢູ່ເຮີເນາະ ນັ່ງຄັກກະດໍ້. ບໍ່ໃຫ້ນັ່ງ ບໍ່ນັ່ງມັນກໍມີ. ແມ່ນບໍ່? ເພາະວ່າມັນ ອັນເຮົາໄປຢູ່ໃນຫຍັງຂອງມັນເດ້ ມັນຕິດມານຳເລີຍເດ້. ມັນຄວັນກຸ້ມໆຂຶ້ນມາ. ຕໍ່ໃຫ້ເຮົາບໍ່ໄດ້ເກືອກ ມັນຍັງຕິດ. ເຫັນບໍ່ ເຮົານັ່ງແບບນີ້ ໃນແຂນນີ້ຍັງ ເຮົາມີເວລາເຮົານຸ່ງເຄື່ອງ ມັນຊິເກາະໂລດ. ແລ້ວຄັນແລ້ວເອົາຜ້າຖູບໍ່? ເອົາຜ້າຖູໂລດ. ເອົາ ມັນຄັນ ຄັນແຮງນີ້ໃດ໋ ຄັນຮອດທາງໃນພຸ້ນໃດ໋. ອັນນີ້ຮະ ແຕ່ເຮົາເລືອກເຮັດງານບໍ່ໄດ້ ເຮົາເລືອກບໍ່ໄດ້ ເພາະວ່າເຮົາເຮັດແບບນີ້ ເຮົາກໍກິນ ອາໄສກິນແບບວ່າລາຍມື້ຫຍັງຫັ້ນນະ. ຄັນວ່າລາຍເດືອນແລ້ວເຮົາບໍ່ໄຫວ ເພາະວ່າລູກເຕົ້າເຮົາກໍກິນຄູ່ມື້. ໂດຍ. ນ້ຳໝອກນ້ຳມັນອີ່ຫຍັງອີກ ເຮົາກໍຕ້ອງເຮັດແບບນີ້ແຫຼະ. ມື້ໃດໄດ້ຫຼາຍກໍໄດ້ເງິນກໍ ໂອ້ ໂທຫາລູກຫາແມ່ກ່ອນໝູ່ແລ້ວແຫຼະ. ຍອມ. ໄດ້ປະມານເທົ່າໃດແຕ່ລະມື້ ຄັນວ່າໄດ້ນີ້? ຄັນວ່າໄດ້ເລີຍກໍບາງເທື່ອກໍໄດ້ ຄັນວ່າສູງສຸດອີ່ຫຼີກໍ 4-5 ແສນແບບນີ້ຫັ້ນນະ. ອໍ ພີ່ນ້ອງເອີຍເນາະ. ແຕ່ວ່າ ເຫິງໆບໍ່ ຈັ່ງໄດ້ສ່ຳນັ້ນນະ? ມັນກໍວ່າບໍ່ແມ່ນວ່າເຫິງໆ ຖ້າເຂົາເທຫັ້ນນະ ເຮົາໄດ້ ແລ້ວແຕ່ແບບກຳລັງເຮົາຫັ້ນນະ. ແຕ່ມັນຫຼາຍຄົນແມ່ນບໍ່ເກັບ? ແມ່ນ ຫຼາຍຄົນ ຍາດກັນເດ້ ແລ່ນພຸ້ນແລ່ນພີ້. ມື້ວານນີ້ເຂົາເທ ເຮົາບໍ່ໄຫວ ເຮົາບໍ່ແລ່ນ ເຮົານັ່ງຢູ່ແຕ່ໝ່ອງເກົ່າ. ອັນນີ້ກະວ່າໄດ້ເທົ່າໃດເບິດ? ອັນນີ້ຮະ ກະພຸ້ນຢູ່ເຮືອນອີ່ແມ່ຜູ້ສາມສອງຍັງບໍ່ທັນເລືອກ. ຄືໄດ້ຫຼາຍແລ້ວຍັງໄປຂາຍແມ່ນບໍ່? ແມ່ນ ເພາະວ່າເຮົາກໍບໍ່ມີເວລາເລືອກນຳເດ້ ນ້ຳຝົນກໍໄປເຮັດວຽກເລີຍ. ເກັບທີໜຶ່ງໄດ້ເທົ່າໃດ? ທີໜຶ່ງຮະ ໄດ້ ຊ່ວງນີ້ກະເຂົາເທກະປະມານ ໂອ້ຍ ເຮົາຍັງບໍ່ທັນຂາຍເຈົ້າວ່າ. ສົມມຸດວ່າ ສົມມຸດວ່າຮະ ກະປະມານນີ້ ມື້ວານນີ້ແມ່ນໂຊກໄດ້ 3 ແສນປາຍ. ໂອ້ ເນາະ ຖືວ່າໄດ້ເງິນຢູ່ເດ້. ໄດ້ ຄັນວ່າຄືເຂົາສອງແຮງຫັ້ນນະ. ບັດເຮົາບັດແຮງດຽວເນາະ ໄປມາຍາກເນາະ. ແມ່ນ ບໍ່ໄຫວ. ສົມມຸດວ່າເກັບຕາເນາະ ເກັບຄືຄັ້ງກ່ອນນີ້ກໍເກັບໄດ້ປະມານລ້ານໜຶ່ງແຫຼະ ທີ່ວ່າຄັ້ງກ່ອນທີ່ວ່າເຂົາມາເທ 20 ກວ່າລົດນະ. ຈະຮູ້ບໍ່ວ່າຕອນເກັບ ປ້າ ຕາລອຍໄດ້ແຮງຈົນຊິເປັນລົມ. ເຂົ້າບໍ່ຍອມກິນເນາະ ຈົນຊິແບບວ່າຫົວໃຈ ຈົນກຸ້ມຫົວໃຈແບບນີ້ແຫຼະ. ບັດນີ້ບັດຂ່າວອອກມາ ປ້າໂທ້ ເອີ້ນໄດ້ວ່າ ຊ່ອຍຂ້ອຍແດ່ ມາຍົກຊ່ອຍຂ້ອຍແດ່ ຜູ້ໃດກໍໄດ້ ຂ້ອຍຊິໃຫ້ເງິນດອກ. ກໍບໍ່ມີໃຜກໍເມື່ອຍ ເພາະວ່າມັນບໍ່ໄຫວ ຜູ້ໃດກໍເມື່ອຍ ເພາະໃຜເພາະມັນຫັ້ນນະ. ກະເງິນກູບໍ່ມີຄ່າບໍ່ເນາະ ຫຼືວ່າທີ່ຈິງເຮົາເມື່ອຍຫັ້ນນະ. ຈົນຢາກໄຫ້ຢາກຮ້ອງເນາະ ມີແບບວ່າເຮົາແບບວ່າຕາລໍໂພດ ເຮົາກໍຢາກໄດ້ຫັ້ນນະ. ຄັນບໍ່ ແມ່ນ ຄວາມມີໂອກາດເອົາກໍຢາກເອົາ ກໍຍອກມາບໍ່ໄດ້ ກໍທັງລາກທັງແກ່ ທັງນ້ຳຕາຕົກອອກເລີຍ. ຄວາມທີ່ວ່າຄິດໄປຄິດມາ ໂອ້ຍ ຄິດຂ້ອຍນ້ອຍໃຈໃນວາສະໜາຕົວເອງ ແຕ່ວ່າກໍເຮັດໄປຫັ້ນນະ ມານຶກເຖິງໃສ່ລູກ. ຫຼຽນອີ່ຫຍັງແຕກນີ້? ຫຼຽນເຂົາຫຼິ້ນເກມຕິບໍ່? ເຫັນບໍ່ນີ້ ມັນເສດ ເປັນແບບນີ້ ຄືວ່ານັ້ນລະສາວຫຼ້າ. ຮະ? ເອົາບໍ່ ເຮົາຄິດຂ້ອຍໃນໃຈແບບວ່າ ເຮົາເວລານີ້ແນມເບິ່ງຜູ້ອື່ນເນາະ ເຂົາໄປເກັບເປັນຄອບເປັນຄົວຫຍັງຫັ້ນນະ ແຕ່ວ່າອັນມາແນມເບິ່ງຕົວເອງ ມີແຕ່ແມ່ນະ ເຮົາຊິໃຫ້ແມ່ແບກມັນກໍບໍ່ໄດ້ ເຮົາຕ້ອງແບກເອງຫັ້ນນະ. ເຮົາກໍເລີຍ ໂອ້ ຄິດໄປຄິດມາເນາະ ຂະໜາດເຂົາໃຫ້ໝູ່ແບກໃຫ້ກໍ ບາງທີຄວາມຮູ້ສຶກຂອງເຮົາ ເຮົາກໍຄິດນ້ອຍໃຈວ່າເຂົາບໍ່ແບກໃຫ້ເຮົາ ທີ່ຈິງເຂົາເມື່ອຍຫັ້ນນະ ແຕ່ເຮົາຄິດໄປເອງເຮົາຫັ້ນນະ. ຄືຄວາມໝາຍຕ້ອງສູ້ເພື່ອຄອບຄົວ ມີແຕ່ເຈົ້າເນາະ. ບືນອີ່ຫຼີເດ້ ຢາກໃຫ້ໄປເຫັນຕອນທີ່ບືນ ປາດໂທ້ ຈົນຄ່ຳຈົນມືດ. ຄືຕຳຂ້ອຍນ້ອຍໃຈນີ້ເປັນແບບໃດ ຄວາມໝາຍ? ຂ້ອຍນ້ອຍໃຈໃນວາສະໜາ ກໍແບບວ່າເຮົາກໍຄິດວ່າ ຊີວິດເຮົາເນາະ ໃຫຍ່ຂຶ້ນມາແລ້ວກໍໄດ້ຜົວ ກໍຢາກອາໄສ ເພິ່ງພາອາໄສຜົວ ແບບວ່າ ຄືເຫັນຄົນອື່ນເຂົາແບບວ່າໄດ້ຜົວມາກໍໄດ້ເພິ່ງພາ ໄດ້ມີເວລາທີ່ເຮົາລຳບາກ ຫຼືວ່າທຸກຍາກ ແບບວ່າທຸກໃຈ ກໍມີຄົນທີ່ວ່າຄອຍແບບວ່າໃຫ້ກຳລັງໃຈ ຫຼືວ່າສູ້ໄປນຳກັນຫັ້ນນະ. ອັນນີ້ລົ້ນເຮົາແນມຫາໃຜກໍບໍ່ມີຫັ້ນນະ. ໄດ້ຜົວແຕ່ລະຄົນກໍພໍແຕ່ສ່ຳນັ້ນອີ່ຫຼີເດ້. ກໍຄືນ້ອຍໃຈໃນຈຸດນີ້ເນາະ. ແມ່ນ ຄືຜົວຜູ້ອື່ນເຂົາກໍຍັງຮູ້ຈັກເຮັດວຽກເພື່ອຄອບຄົວ ເພື່ອລູກ ເພື່ອແມ່ໃຫຍ່ຫຍັງນີ້ນະ ເພື່ອພໍ່ເຖົ້າແມ່ເຖົ້າ ແຕ່ວ່າຂອງເຮົານີ້ ໂອ້ຍ. ຄືຕອນນີ້ຕັດສິນໃຈຄັກແລ້ວແມ່ນບໍ່? ແມ່ນ ເພາະວ່າ ເອົ້າ ຕໍ່ໃຫ້ເຮົາເອົາ ເຮົາກໍຢູ່ຜູ້ດຽວເດ້ ແບບວ່າ ຄືແບບວ່າຢູ່ຜູ້ດຽວແນວໃດ ກໍເຮັດຜູ້ດຽວ ທັງທີ່ເຂົາຢູ່ນຳເຮົາ ເຂົາກໍຍັງຜູ້ດຽວຫັ້ນນະ ຕ້ອງຫຼັງຄາຮົ່ວກໍເຮັດຜູ້ດຽວ ພໍ່ແມ່ໃຊ້ກໍສ່ຳບໍ່ໄດ້ໃຊ້ ຄັນເປັນແບບນີ້ເຮົາວ່າເຮົາຢູ່ຜູ້ດຽວດີກວ່າ. ຂໍຢູ່ຜູ້ດຽວເນາະ. ຢູ່ກໍມີຜົວກໍຍັງເຮັດຄືເກົ່າ. ມີແຕ່ຂົ່ມເຫງເອົາໄປມາ ແບບວ່າເຮົາຫາໃຫ້ລູກເຮົາ ໃຫ້ລູກ ໃຫ້ພໍ່ໃຫ້ແມ່ເຮົາກິນຍັງດີກວ່າອີກຫັ້ນນະ ດີກວ່າຊິໃຫ້ເຂົາມາພອຍນຳເຮົານະ. ບັດນີ້ໄປເກັບເຫຼັກເກັບຫຍັງ ແລ້ວເຫັນເຂົາມາພ້ອມຄອບຄົວ ແລ້ວຄິດນ້ອຍໃຈບໍ່? ນ້ອຍໃຈແຫຼະເນາະ ນ້ອຍໃຈທີ່ວ່າເຮົາແນມຫາບໍ່ໄດ້ ຊິມາຍໍຊ່ອຍກໍບໍ່ມີ. ໂອ້ຍເນາະ. ເຫຼືອໃຈນະ ທີ່ຜ່ານມາພຸ້ນແຫຼະ ຂະໜາດໄປຄອດລູກຄອດຫຍັງກໍຍັງຜູ້ດຽວຕະຫຼອດເດ້ ມີແຕ່ອີ່ແມ່ແລ່ນນຳ. ຄັນບໍ່ມີອີ່ແມ່ນີ້ແຮ່ງໜັກເລີຍຊີວິດເຮົາອະ. ຕ້ອງສູ້ເນາະ. ເຫັນບໍ່ ເຮົາຈັ່ງສູ້ ແລ້ວກໍຕໍ່ໃຫ້ເຮົາເມື່ອຍ ເຮົາກໍນີ້ ເຮົາບືນນີ້ ເພາະວ່າຖ້າວ່າເຮົາບໍ່ບືນເຮັດ ບໍ່ສູ້ ວ່າພີ່ລູກ ບໍ່ສູ້ບໍ່ເຮັດເພື່ອຄອບຄົວເນາະ ຈັກຊິເປັນແນວໃດວັນຂ້າງໜ້າໄປ ພໍ່ແມ່ກໍເຈັບໆອ່ອນໆແອດໆ ຄັນຂາດລາວໄປ ເຮົາກໍບໍ່ຮູ້ວ່າຊີວິດເຮົານີ້ຈະຊິເປັນແນວໃດ ນ້ອງຄຳມີ. ໂດຍ. ໃຜຊິເບິ່ງແຍງລູກເຮົາກໍຍັງບໍ່ຈັກເລີຍ. ນ້ຳຝົນກໍພໍຈະໄດ້ແຕ່ສ່ຳນັ້ນ ເພາະວ່າເພິ່ນກໍຫາກໍເລີ່ມເຮັດວຽກຫັ້ນນະ. ໂດຍ. ເພິ່ນເຮັດຄົນຕຸ້ຍແດ່ຫັ້ນນະ. ຍັງຄິດໜັກຢູ່ແມ່ນ້ອງ ເອົາ ແຕ່ວ່າເຮົາກໍຍັງດີກວ່າແມ່ນ້ອງໂຊກ ທີ່ວ່າເຮົາຍັງມີພໍ່ແມ່. ໂດຍ. ແຕ່ລາວກໍບໍ່ມີໃຜ. ຢ່າໃຫ້ເວົ້ານະ ຢ່າເລົ່າເລື່ອງຈັກໜ້ອຍຊິວ່າແນ່ເນາະ FC ທີ່ວ່າເອົາຄວາມທຸກຂອງຕົວເອງມາເລົ່າໃຫ້ແບບອັນນີ້ຟັງຫັ້ນນະ. ພຽງແຕ່ວ່າອັນສູ້ໄປເນາະ ເຮັດຈັ່ງໃດ? ມີແຕ່ວ່າເຮົາທີ່ເຮົາເລົ່າ ເຮົານ້ອຍໃຈຊື່ແຫຼະ ບາງເທື່ອແນມເບິ່ງໝູ່ຄູ່ໄປໂຮງໝໍຄືກັນ ຕົວເອງຍ່າງໄປຍ່າງມາ ຍ່າງເກັບທ້ອງຄອດລູກນະ ຜູ້ອື່ນ ໂອ້ຍ ຍາດພີ່ນ້ອງເຕັມໝົດ ເຮົາແນມຫາໃຜກໍບໍ່ມີ ອີ່ຫຼີໃດ໋. ຕ້ອງຄອດຄົນດຽວ. ແມ່ນ ແນມ ອັນເຂົາໃຫ້ໄປກວດເລືອດເນາະ ເວລາທີ່ວ່າທີ່ເຂົ້າຫ້ອງຄອດຫຍັງນະ ເຂົາໃຫ້ກວດເລືອດກະ ຖ້າວ່າໃຊ້ຍາດເຈົ້າ ອັນແມ່ຂ້ອຍກຳລັງເມືອເຮືອນ ເອົາ ແລ້ວໃຜໄປກວດເລືອດໃຫ້ເຈົ້າ? ເອົາ ຂ້ອຍເອງ ແລ້ວໄປກວດເອງ ກໍຍ່າງກັບໄປຍ່າງກັບມາ ແຕ່ວ່າເຈັບທ້ອງແຮງກໍບໍ່ກ້າບອກໝໍ ຢ້ານໝໍຮ້າຍ ຈົນອີ່ແມ່ມາ. ຄືແຕ່ລະຄົນແມ່ນບໍ່? ຕ້ອງຄົນດຽວກັບແມ່. ແມ່ນ ກັບແມ່ຕະຫຼອດເລີຍ ແຕ່ວ່າທັນວານີ້ຄອດຢູ່ໄທ. ຄອດຢູ່ພຸ້ນກໍຄືເກົ່າແຫຼະ ກໍສ່ຳຜູ້ດຽວແຫຼະ. ບໍ່ໄດ້ຢູ່ໃຜ ຕັດສິນໃຈຢູ່ກັບລູກດີກວ່າເນາະ ແມ່ນ ວ່າແລ້ວກະ ໂອ້ຍ ໄດ້ຜົວຢູ່ໄທກັນນີ້ເດ້ ນີ້ ແປດເຂັມພຸ້ນ. ເປັນອະໄລ? ອ້າວ ຖືກໄມ້ຄ້ອນເຂົາບໍ? ຖືກກຳ ໄອ້ຈັນພອຍ. ໂອ້ ເປັນອີ່ຫຍັງ? ເອົ້າ ຂ້ອຍຂາຍເຄື່ອງ ແບບວ່າເປີດຮ້ານຂາຍເຄື່ອງເນາະ ແບບວ່າລົງທຶນຂາຍເຄື່ອງ ກະເພິ່ນບັດມາຂົ່ມເຫງເອົາເງິນ ເງິນຂາຍເຄື່ອງຫັ້ນນະ. ຂ້ອຍລະບໍ່ໃຫ້ ບໍ່ໃຫ້ ແລ້ວຂ້ອຍລະຫັນຫຼັງເພິ່ນ ຂ້ອຍບໍ່ຄິດວ່າເພິ່ນຊິເອົາຫວີໄມ້ມາຟາດໃສ່ເດ້ ຫວີກຳລັງມາພໍດີ ປຸບ ພໍດີ ປີມືດໝົດເລີຍ ເລືອດນີ້ອາບໝົດເລີຍ. ໂອ້ ເນາະ ຫຍິບແປດເຂັມພຸ້ນບໍ? ແມ່ນ ຕອນແລກຂ້ອຍບໍ່ກ້າໄປ ບໍ່ກ້າໄປ ໂຮງໝໍຫຍັງນະ ຢ້ານເຂົາຈັບນະ. ໂດຍ ເພາະວ່າເຮົາບໍ່ມີບັດຫຍັງເດ້. ກະພໍດີກະໄປປຶກສາເຂົາ ເຂົາວ່າໃຫ້ໄປ ແລ້ວປາບໍ່ໄດ້ ມັນກະຫູບັກໃຫຍ່ໜຶ່ງເຮີ້ຍ. ອັນນີ້ກະ ຄິ້ວນີ້ບໍ່? ນີ້ກະສັນປືນ. ເອົ້າ ສັນປືນຂອງລູກລ້ຽງເອື້ອຍ ອັນນີ້ກະ ຜ່ານມາເບິດແລ້ວ ສະແດງວ່າ ແມ່ນ ສາວຫຼ້ານີ້ເນາະ ຜ່ານຮ້ອນຜ່ານໜາວມາໝົດແລ້ວ ເຄີຍເຈີມາໝົດແລ້ວ. ແຕ່ກີ້ເຈົ້າກໍຢູ່ໄທແມ່ນບໍ່ແຕ່ກີ້ນະ? ຢູ່ກະບີ່. ອໍ ບໍ່ໄດ້ແມ່ນແນວນີ້ເດ້ເນາະແຕ່ກີ້ເນາະ. ງາມກວ່ານີ້. ງາມກວ່ານີ້. ກະບີ່ຢູ່ໃສ ພາກໃຕ້ບໍ່? ແມ່ນ ຈັງຫວັດກະບີ່ ຢູ່ຕຳບົນຊາຍຂາວ. ຄືວ່າສູ້ໆຕໍ່ໄປເນາະສາວຫຼ້າເນາະ. ໂດຍ ເຮົາກໍເປັນກຳລັງໃຈໃຫ້ເຈົ້າເດີ ຈັ່ງໃດກໍໄດ້. ໂດຍ ຂອບໃຈຫຼາຍໆ ນ້ອງເມ. ມື້ນັ້ນກະວ່າພາມີກໍບໍ່ມີດອກພີ່ນ້ອງ ກໍໃຫ້ເພິ່ນຢືມເງິນເນາະ ມື້ນັ້ນເພິ່ນກະ ມັນເບິດຫົນທາງວ່າແລ້ວກະເນາະ ເອື້ອຍຫຼ້າ. ແມ່ນ ຄົນເຮົາເວລາເຂົາຕັດຈົນນີ້ມັນອັນນີ້ໄດ້ນ້ອງເມ. ໂດຍ ແມ່ນຢູ່ ເຮົາເຮັດເຮົາຫາຢູ່ ແຕ່ວ່າຫາເທົ່າໃດມັນກໍບໍ່ພໍດອກ ເພາະວ່າຄວາມກິນກິນຄູ່ມື້ ລາຍຈ່າຍລະ ໄດ້ແບບວ່າລາຍຈ່າຍມັນຫຼາຍກວ່າລາຍຮັບຫັ້ນນະ. ບັດນີ້ບໍ່ມີບ່ອນອັນນັ້ນແລ້ວວ່າແລ້ວກະເນາະ ວ່າແລ້ວກະ ແມ່ນ ກໍມີແຕ່ທາງນ້ອງພາມີແຫຼະ ກັບບ່າວຊຽງ ເພິ່ນຢູ່ໃກ້ ກັບສາວນວນ. ໂດຍ ໜັກໆ ກໍຄືມີແຕ່ລົບກວນນ້ອງພາມີຫຼາຍທີ່ສຸດ ເພາະວ່າບໍ່ຮູ້ວ່າຊິຫັນໄປທາງໃດນະ ເວລາທີ່ອັນນີ້ຫາ ເປັນໜີ້ແລ້ວກໍຕ້ອງໃຊ້ ຄືເພິ່ນວ່າຫັ້ນແຫຼະເນາະ. ແມ່ນ ຄືຊີວິດຄົນເຮົາເນາະ ແບບວ່າ ເວລາທີ່ວ່າເຈີບັນຫາ ຫຼືວ່າອີ່ຫຍັງຫັ້ນນະ ມັນເຈີທາງຕັນ ແຕ່ວ່າແນມຫາໃຜກໍບໍ່ມີ ເຮົາກໍບໍ່ຮູ້ວ່າເຮົາຊິຫັນໄປປຶກສາຜູ້ໃດ ບໍ່ຮູ້ວ່າຊິໄປຂໍຄຳປຶກສາ ຫຼືວ່າຄວາມຄິດເຫັນນຳຜູ້ໃດຫັ້ນນະ. ໂດຍ ເພາະວ່າເຮົາກໍບໍ່ຮູ້ວ່າເຂົາເປັນຈັ່ງໃດກັບເຮົາແດ່ ແຕ່ ແມ່ນ ຄືກັບ ແມ່ນ ຄືເຮົາກັບນ້ອງພາມີນີ້ກໍຮູ້ຈັກກັນ ແລ້ວກໍອີກຢ່າງກໍຊີວິດຜ່ານມາ ມາໝົດແລ້ວຫັ້ນນະ ແລ້ວກໍຄິດເຫັນເຮົາ ບໍ່ ຫຼືວ່າແນວໃດ? ແມ່ນ ຄືແບບວ່າເຮົາກໍຜ່ານຮ້ອນຜ່ານໜາວ ແບບວ່າຄວາມທຸກຍາກລຳບາກ ນ້ອງພາມີກໍເຄີຍມີຫັ້ນນະ. ໂດຍ ແລະແນ່ນອນວ່ານ້ອງພາມີກໍອາດຊິມີແບບວ່າເຈີອຸປະສັກຄືກັນຫັ້ນນະ ກໍບໍ່ຮູ້ວ່າຊິຫັນໄປຫາໃຜ ກໍຄືຊິຄິດແບບນີ້ ທາງເຮົາກໍເລີຍຄິດໃສ່ນ້ອງພາມີຫັ້ນນະ ວ່າເພາະວ່າຄວາມຮູ້ສຶກ ຄວາມເຂົ້າໃຈມັນອາດຊິເຂົ້າໃຈຫຼາຍກວ່າຄົນອື່ນທີ່ວ່າເຂົາອັນນັ້ນເນາະ. ໂດຍ ກໍເລີຍວ່າໄປຫານ້ອງພາມີ ມີຫຍັງກໍນຶກເຖິງແຕ່ນ້ອງພາມີກ່ອນ ແຕ່ວ່າຖ້ານ້ອງພາມີເພິ່ນມີເພິ່ນຈະໃຫ້ແບບນີ້ນະ. ໂດຍ ຖ້າວ່າເພິ່ນບໍ່ມີກໍຄືວ່າຫັ້ນແຫຼະ ຄືຍາມເຮົາມີເຮົາກະແກ້ໄຂໃຫ້ຫັ້ນນະ ນອກຈາກວ່າເຮົາບໍ່ມີນີ້ກະຈົນປັນຍາແຫຼະ ແມ່ນ ກໍບໍ່ມີໃຫ້ຢືມ. ແມ່ນ ຄັນວ່າຄືມີ ຄືຜ່ານມາກໍໃຫ້ຢືມ. ແມ່ນ ເນາະ ພໍໄດ້ແດ່ກໍໃຫ້ຢືມ ຄັນວ່າບໍ່ມີນີ້ກໍຈົນປັນຍາເນາະ. ເຮົາມາມື້ນີ້ ເອື້ອຍຫຼ້າເອີຍ ກໍມີ ໂດຍ ແມ່ໃຈດີເດີ ເພິ່ນຢູ່ຝັ່ງໄທ ບໍ່ປະສົງອອກຊື່ອອກນາມ. ໂດຍ ເພິ່ນຖາມເຮົາວ່າ ເອື້ອຍຫຼ້າເຄີຍເປັນໜີ້ບ່າວພາມີບໍ່ ເພິ່ນວ່າຫັ້ນນະ. ແລ້ວເຮົາກໍວ່າ ແຕ່ກີ້ຫັ້ນເອື້ອຍຫຼ້າເຄີຍເປັນໜີ້ເຮົາຢູ່ ແລະແມ່ເພິ່ນກໍເຫັນມື້ນັ້ນໃນຄລິບ ເພິ່ນວ່າຫັ້ນນະ. ໂດຍ ແລ້ວກະເພິ່ນຝາກເງິນມາໃຫ້ໃຊ້ໜີ້ໃຫ້ເຈົ້າ. ຄືແມ່ເພິ່ນກໍວ່າ ເອື້ອຍຫຼ້າເປັນໜີ້ພາມີບໍ່ຫັ້ນນະ ກະແຕ່ກີ້ກະເຄີຍເປັນຢູ່ພີ່ນ້ອງເອີຍເນາະ ແຕ່ວ່າເຮົາກະ ແມ່ນ ບາງທີກໍເອົາແດ່ ບາງທີກໍບໍ່ເອົາເນາະ ມີບາງທີກໍເຮົາໃຫ້ເຈົ້າເລີຍແບບນີ້ ຄິດເຫັນ ຂ້ອຍກໍໄດ້ຄິດເຫັນແບບວ່າຄວາມດີຕໍ່ກັນເນາະພີ່ນ້ອງ ເຮົາບໍ່ມີ ແມ່ນ ກໍຄືເພິ່ນບໍ່ມີ ເພິ່ນບໍ່ມີກໍຄືເຮົາບໍ່ມີແຫຼະ ຄິດເຫັນ ແລ້ວກະບາງເທື່ອກໍ ເອົ້າ ເອື້ອຍຫຼ້າເອີຍ ຫາໃຫ້ເຈົ້າໄປຂຸດຕໍ່ ແມ່ນ ແກ້ຫັ້ນແກ້ນີ້ໃຫ້ ຮອບລ່າສຸດນີ້ ສາວຫຼ້າໃຫ້ແລ້ວ ໃຊ້ໜີ້ແລ້ວ. ໂດຍ ແຕ່ວ່າໜີ້ທີ່ຜ່ານມາ ໂດຍ ໂດຍ ບາງທີເຮົາກໍມີອາດມີຫຼົງມີລືມເນຍ. ແມ່ນ ດຽວນີ້ຫົວສະໝອງມັນຈະໄປເບິດເລີຍເດ້. ແມ່ນຫຍັງ ເປັນນຳຂຸດເຫຼັກຫຼາຍບໍ່ ຫຼືວ່າແນວໃດ? ແມ່ນ ສານເຄມີເຂົ້າຫຼາຍ. ໂດຍ ເອົາເນາະ ເພິ່ນຝາກມາອັນ ໃຫ້ເຈົ້າ 500 ບາດ. ໂດຍ 500 ບາດນີ້ 325,000 ເນາະ ປົກກະຕິເນາະ. ໂດຍ ແຕ່ວ່າເພິ່ນຫັກຄ່າທຳນຽມຂ້ອຍ ໂດຍ 5,000. ໂດຍ ໂດຍ ອັນນີ້ 320,000. ໂດຍ 320,000. ໂດຍ ຫຼືວ່າ 500 ບາດ ພໍໄດ້ເຈົ້າຊື້ແນວຢູ່ແນວກິນ ລ້ຽງລູກ ໂດຍ ລ້ຽງເຕົ້າເຈົ້າ. ຝາກຂອບບຸນຂອບຄຸນໃຫ້ເພິ່ນແດ່ເດີເນາະ ແມ່ໃຈດີຢູ່ຝັ່ງໄທ ບໍ່ປະສົງອອກຊື່ອອກນາມ. ໂດຍ ທາງສາວຫຼ້າກໍຕ້ອງຂໍຂອບຄຸນຂອບຄຸນທາງແມ່ໃຈດີທີ່ວ່າຢູ່ທາງປະເທດໄທຫຼາຍໆເດີ ທີ່ວ່າໄດ້ຊົດຊ່ອຍເຂົ້າມາ. ແມ່ໄດ້ເຫັນໃນຄລິບຂອງນ້ອງພາມີເນາະ ກະມີນ້ຳຈິດນ້ຳໃຈຢາກແບ່ງປັນມາທາງສາວຫຼ້າ ຄອບຄົວສາວຫຼ້າ ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີ ສາທຸ. ແມ່ຊ່ວຍມາສ່ຳໃດກໍຂໍໃຫ້ຄືນກັບຫາແມ່ຮ້ອຍເທົ່າພັນເທົ່າ. ໂດຍ ແລ້ວກໍທາງນ້ອງພາມີນຳເດີ ທີ່ວ່າມາເປັນສະພານບຸນ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ເງິນຄຳໄຫຼມາເທມາ ຂໍໃຫ້ມີແຕ່ຄົນຊ່ອຍອຸ້ມຊ່ອຍຊູ. ຍອດວິວປັງໆ ສາທຸ ດຶງເລືອດໄປນຳແດ່ເດີ. ໂດຍ ຄິດເຫັນເນາະ ສາທຸ ໂດຍ ສະໄໝນ້ອງນ້ອຍ ພີ່ນ້ອງເອີຍ ແມ່ນ ໄປນຳກັນ FC ເພິ່ນກໍ ບ່າວພາມີ ຄັນເຮັດຄລິບກັບເອື້ອຍຫຼ້າ ຊ່ວງນີ້ມັນກໍບໍ່ຄ່ອຍມີງານເນາະເອື້ອຍເນາະ ແມ່ນ ຊ່ວງນີ້ເນາະ. ຈັກຊິໄປນຳກັນເດີ. ຄັນມີງານແກ່ງານຫຼ້າກໍໄປນຳກັນຄືເກົ່າ ແມ່ນ ເຮັດຕູບເຮັດຖຽງກໍ ພີ່ນ້ອງເອີຍ. ກໍຄືແນວນີ້ແຫຼະ ຄັນວ່າແລ່ນໄປນຳກົ້ນເຈົ້າກໍຊິໄປແນວໃດ. ແມ່ນ ເຮົາກໍບໍ່ໄດ້ໄປໃສຄູ່ມື້ນີ້ກໍໄດ້ ແມ່ນໆ ເອົາ ຖ້າວ່າມີເຄສໃໝ່ໆເນາະ ພີ່ນ້ອງເນາະ ທີ່ວ່າ ໂດຍ ແນວມີແນວລາກແນວແກ່ແນວອ້ອມແນວອັນນັ້ນ ກໍຊິໄດ້ຫາເພິ່ນໄປນຳຄືເກົ່າແຫຼະ. ຈັ່ງໃດກໍຂອບບຸນຂອບຄຸນແມ່ເພິ່ນຫຼາຍໆເນາະ ທີ່ວ່າເພິ່ນຊ່ອຍເອື້ອຍຫຼ້າເຂົ້າມາ ເພິ່ນກໍເຫັນ ເພິ່ນອີ່ຕົນ ເພິ່ນວ່າ ຂາຍເຫຼັກ ເພິ່ນວ່າຖືກອັນ ອີຫຍັງ ເສດເຫຼັກບາດ ຖືກພ້າຖືກຫຍັງ ພີ່ນ້ອງເອີຍ ແມ່ນ ມື້ນີ້ເພິ່ນຕົກອັນນັ້ນອີກ. ມັນເກີດໄດ້ທຸກເມື່ອນະ ອັນນີ້. ແມ່ນໆ ຄົນເຮົາບໍ່ຮູ້ເວລາເຈັບ. ແບບວ່າດຽວນີ້ເຮົາກໍ ຮ່າງກາຍເຮົາມັນແບບວ່າ ມັນຄວາມດັນອີຫຍັງມັນຂຶ້ນຫັ້ນນະ ຫາຍໃຈບໍ່ຍືດໆ ມັນກໍມັກຈະວິນດຸ. ເອົາ ສູ້ໆຕໍ່ໄປເນາະ ຂໍໃຫ້ຊີວິດດີຂຶ້ນກວ່າເກົ່າ ໂດຍ ຈາກທີ່ວ່າຢູ່ຈຸດນີ້ກໍຂໍໃຫ້ດີຂຶ້ນກວ່າເກົ່າຫຼາຍໆ ໂດຍ ເທົ່າເນາະ. ມີເລື່ອງຊີວິດກໍຖືວ່າດີ ເພາະວ່າມີເຮືອນມີຊານແລ້ວ ແຕ່ວ່າເລື່ອງການເປັນຢູ່ເຮົາກໍຕ້ອງດີ້ນລົນ ຄົນເຮົາມັນຕ້ອງດີ້ນລົນກັນຕໍ່ໄປຫັ້ນນະ. ໂດຍ. ຄັນເຮົາບໍ່ສູ້ມັນກໍບໍ່ໄດ້ ເພາະວ່າເຮົາກໍມີລູກມີເຕົ້າທີ່ວ່າເບິ່ງແຍງຫັ້ນນະ. ພາລະເນາະ ຫຼາຍຢູ່ ໂດຍ ພີ່ນ້ອງເອີຍ ຍັງໄຄຜູ້ໃຫຍ່ເພິ່ນມອງເຫັນເລື່ອງເຮືອນເລື່ອງຊານ ບັດຍັງຄວາມຢູ່ຄວາມກິນ ເວົ້າແລ້ວກໍຕ້ອງດີ້ນລົນຄືເກົ່າແຫຼະ ພີ່ນ້ອງເອີຍ ແມ່ນ ຄົນເຮົາເນາະ. ຄືແບບວ່າເຮົາກໍບໍ່ໄດ້ຢາກເຈັບຢາກອັນນີ້ດອກ ແຕ່ວ່າມັນກໍສະສົມມາດົນແຫຼະເນາະ ກໍບໍ່ໄດ້ເຄີຍເບິ່ງແຍງຕົວເອງຈັກເທື່ອຫັ້ນນະ ມັນກໍເລີຍເປັນແບບນີ້ເນາະ. ໂດຍ. ຄົນເຮົາມັນກໍຊິໄປຮູ້ເຫດການລ່ວງໜ້າ ມັນກໍເປັນໄປບໍ່ໄດ້ຫັ້ນນະ. ຈັ່ງໃດກໍຂອບຄຸນຂອບຄຸນທາງແມ່ຫຼາຍໆເດີ ແລ້ວກໍ FC ໝົດທຸກຜູ້ທຸກຄົນທີ່ວ່າເປັນກຳລັງໃຈໃຫ້ ເບິ່ງຄລິບຂອງນ້ອງພາມີມາຖ່າຍສາວຫຼ້າ. ໂດຍ ເອົາ ໂອເຄຊັ້ນເນາະ ກັບປະເດີບັດນີ້ເດີ ໂດຍ ສູ້ໆເດີຜູ້ນີ້ກໍເດີ. ໂດຍ ໂດຍ. ຢູ່ດີມີແຮງເບິດທັງສອງເນາະ. ໂດຍ ໂດຍ ສະບາຍດີເດີພີ່ນ້ອງເດີ. ມາ ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວພາມີເຂົ້າມາຫາເອື້ອຍຫຼ້າເນາະ ມາກໍຂອບບຸນຂອບຄຸນຫຼາຍໆເດີເນາະ ແມ່ເພິ່ນຢູ່ທາງຝັ່ງໄທແຫຼະພີ່ນ້ອງເອີຍ ເພິ່ນຝາກເງິນເນາະ ມາໃຊ້ໜີ້ໃຫ້ເອື້ອຍຫຼ້າພີ່ນ້ອງເນາະ ຫຼືວ່າເພິ່ນຝາກໃຫ້ບ່າວພາມີແດ່ ແລ້ວກໍໃຊ້ໜີ້ໃຫ້ເອື້ອຍຫຼ້ານຳພີ່ນ້ອງເອີຍ ຂອບບຸນຂອບຄຸນແມ່ຫຼາຍໆເດີ. ຜູ້ ມາເລີຍທັງຜູ້ອັດສາມອັດສີ່ເນາະ ໂອ້ຍ ໂພດໂພອີ່ຫຼີນີ້ ເກສາພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ຖືວ່າເອື້ອຍຫຼ້າເພິ່ນກໍໃຊ້ໜີ້ບ່າວພາມີລຽບຮ້ອຍເນາະ ທັງໜີ້ເກົ່າໜີ້ໃໝ່ພີ່ນ້ອງເອີຍ ແມ່ເພິ່ນໃຊ້ໃຫ້ລຽບຮ້ອຍແລ້ວບາດນີ້ ໜີ້ແຕ່ກ່ອນແດ່ ແລ້ວກະໜີ້ມື້ນັ້ນນຳພີ່ນ້ອງເອີຍ ຖືວ່າເອື້ອຍຫຼ້າເພິ່ນກະໜີ້ສິນເພິ່ນກະບໍ່ໄດ້ຄ້າງຄາກັບບ່າວພາມີແລ້ວພີ່ນ້ອງເອີຍ ນອກຈາກເສຍຈາກເພິ່ນຢືມໃໝ່ເນາະພີ່ນ້ອງເນາະ. ຂອບບຸນຂອບຄຸນເດີແມ່ເດີ ຂໍໃຫ້ເຈົ້າຢູ່ດີມີແຮງ ທີ່ວ່າຊົດຊ່ອຍເອື້ອຍຫຼ້າເຂົ້າມາ ບ່າວພາມີກະມີເງິນບໍ່ຫຼາຍກະຢາກແບ່ງປັນພີ່ນ້ອງເອີຍ ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງເນາະ ພໍ້ແຕ່ຄວາມສຸກກາຍສະບາຍໃຈ ສົມຄຳມຸ່ງມາດປາດຖະໜາເດີເນາະ. ສຳລັບຄລິບນີ້ກ່າວຄຳວ່າສະບາຍດີພີ່ນ້ອງ.